ສະບາຍດີບັນດາທ່ານທີ່ເຄົາລົບນັບຖື ແລະ ຮັກແພງທັງຫຼາຍ. ໂດຍອີງຕາມ FC ສະເໜີມາ, ມື້ນີ້ພໍ່ໃຫຍ່ແກດຊິມາອ່ານປະມວນກົດໝາຍແພ່ງປີ 2018 ມາດຕາ 324 ການລ້ອມຮົ້ວ. ເຈົ້າຂອງທີ່ດິນສາມາດລ້ອມຮົ້ວໃນຂອບເຂດທີ່ດິນຂອງຕົນ, ແຕ່ບໍ່ໃຫ້ເປັນອຸປະສັກຕໍ່ການສັນຈອນ ຫຼື ລ່ວງເຂດແດນຂອງຕອນດິນທີ່ຢູ່ໃກ້ຄຽງ ແລະ ເຂດສະຫງວນຂອງທາງ ຕາມທີ່ໄດ້ກຳນົດໄວ້ໃນກົດໝາຍ. ໃນກໍລະນີທີ່ຕອນດິນນັ້ນມີທາງເຄີຍທ່ຽວມາກ່ອນ, ເຈົ້າຂອງດິນໄດ້ສິດນຳໃຊ້ທີ່ດິນ ຕ້ອງຈົ່ງທາງທ່ຽວທີ່ເໝາະສົມ ຫຼື ປ່ຽນແລວທາງທີ່ເຄີຍທ່ຽວໄປທາງອື່ນ ແລ້ວຈຶ່ງລ້ອມຮົ້ວໄດ້, ແຕ່ຕ້ອງໃນຕອນດິນດັ່ງກ່າວ. ຖ້າຖືກໃຈໃຫ້ກົດໄລ, ກົດແຊ, ກົດຕິດຕາມພໍ່ໃຫຍ່ແກດແດ່ເດີ. ຖ້າຢາກໃຫ້ພໍ່ໃຫຍ່ແກດອ່ານກົດໝາຍຫຍັງ ມາດຕາໃດ ໃຫ້ບອກມາເລີຍເດີ. ຂໍຂອບໃຈ.